ງດູບັກດ່າງເຮົາຫຍັງ. ໂດຍແມ່. ເອົາເຫົ່າໄດ້ແລ້ວດ່າງ ຊິເຫົ່າເຮັດຫຍັງກໍຕິຕຽມຫັ້ນ. ພໍ່ມັນເອີຍ ຊາຍເອີຍ ກິນເຂົ້າເດີ. ແມ່ ມື້ນີ້ແມ່ຊິໄປໃສ? ໄປຖາງປ່າເຮັດໄຮ່ເດ້ລູກ. ແມ່ ລູກບໍ່ໄປໄດ້ບໍ່? ລູກຢາກໄປໂຮງຮຽນ. ກໍບໍ່ຮູ້ເດ້ ຖາມພໍ່ເບິ່ງແຫຼະ. ມີຫຍັງກິນແດ່ມື້ນີ້? ພໍ່ ລູກບໍ່ໄປໄດ້ບໍ່? ໄປໃສ? ໄປຖາງປ່ານີ້ນາ. ຖ້າບໍ່ໄປຖາງປ່າແລ້ວ ມຶງຊິໄປໃສ? ລູກຢາກໄປໂຮງຮຽນ. ບໍ່ ກູບໍ່ໃຫ້ໄປ. ໄປເຮັດຫຍັງໂຮງຮຽນ? ໃຫ້ອ້າຍມຶງໄປຮຽນກໍພໍແລ້ວ. ມຶງຮຽນໄປກໍບໍ່ໄດ້ໃຊ້ເຮັດຫຍັງດອກ. ບໍ່ຕ້ອງໄປ. ໄປຖາງປ່າກັບກູກັບແມ່ມຶງຫັ້ນແຫຼະ. ເຊົ້າໆ ກູຊິກິນເຂົ້າ. ຕາກົມມາລະເດ້ ເບິ່ງແມ. ຕາກົມມາໂຮງຮຽນສວຍມື້ນີ້ນະ. ກະດຽວວ່າຊິອອກແລ້ວຊັ້ນດອກ. ແມ່ນ ຄືບໍ່ອອກໄປເລີຍລະກະແລ້ວບໍ່ຮະ? ຢູ່ກະຫົກຫ້ອງລະລະ. ສະບາຍດີນາຍຄູ. ສະບາຍດີນັກຮຽນ, ນັ່ງລົງ. ເປັນຈັ່ງໃດຕາກົມ ໄປໃສມາ? ຄືບໍ່ໄດ້ມາຮຽນຫຼາຍມື້? ໄປໄຮ່ມານາຍຄູ. ອ້າວ ກະໃຫ້ຜູ້ໃຫຍ່ໄປແທນແຫຼະ. ເຈົ້າມີໜ້າທີ່ມາຮຽນກະຕ້ອງມາຮຽນ. ນາຍຄູ ພໍ່ເພິ່ນບໍ່ໃຫ້ມາ, ເພິ່ນໃຫ້ເຮັດໄຮ່ເຮັດວຽກຊ່ວຍແມ່ຢູ່ເຮືອນ. ແລ້ວເຈົ້າຢາກຮຽນບໍ່? ໂດຍ ຢາກ. ຊັ້ນນາຍຄູຊິໄປເວົ້ານຳພໍ່ແມ່ໃຫ້ໃນມື້ໜ້າ. ໂດຍ. ເອົາໄວ້ເຮົາລົມກັນຕາມຫຼັງເນາະ. ມື້ນີ້ນາຍຄູມີຄຳຖາມກ່ຽວກັບຄວາມຮູ້ຮອບໂຕຈະມາຖາມ. ສິດທິຂອງເດັກນ້ອຍຄວນທີ່ຈະໄດ້ຮັບມີຫຍັງແດ່? ບໍ່ຮູ້. ຖ້າບໍ່ຮູ້ບໍ່ເປັນຫຍັງ, ນາຍຄູຈະບອກໃຫ້ຟັງ. ເດັກນ້ອຍມີທັງໝົດສີ່ສິດ. ສິດທີໜຶ່ງ ສິດໃນການຢູ່ລອດ, ສິດໃນການພັດທະນາ, ສິດໃນການມີສ່ວນຮ່ວມ ແລະ ສິດໃນການຖືກປົກປ້ອງ. ສະບາຍດີ. ສະບາຍດີ. ເຈົ້າແມ່ນຄູປະຈຳຫ້ອງຂອງຕາກົມແມ່ນບໍ່? ໂດຍ ແມ່ນແລ້ວ. ມື້ນີ້ມາກໍເພື່ອລົມເລື່ອງຕາກົມນີ້ແຫຼະ. ຕາກົມເປັນເດັກດີ, ເປັນເດັກທີ່ຮຽນເກັ່ງ, ບໍ່ເຄີຍເຮັດຫຍັງບໍ່ດີໃຫ້ແກ່ຫ້ອງ ຫຼື ໂຮງຮຽນເສຍຫາຍ. ສະນັ້ນ ນາຍຄູຈຶ່ງຢາກໃຫ້ເຈົ້າສະໜັບສະໜູນຕາກົມໃຫ້ໄດ້ຮຽນໜັງສືຫຼາຍໆ ເພື່ອອະນາຄົດທີ່ດີຂອງລາວ. ຮຽນໄປເຮັດຫຍັງເປັນຜູ້ຍິງ? ໃຫ້ມັນອອກເອົາຜົວໄປຢູ່ນຳຜົວມັນກະແລ້ວ. ກະບໍ່ສະເໝີໄປໄດ໋ພໍ່. ຖ້າລາວໄດ້ຮຽນສູງໆ ລາວກໍອາດຈະມີອະນາຄົດທີ່ດີກວ່ານີ້. ກະຢາກໃຫ້ຕາກົມຮຽນຢູ່, ແຕ່ກະຄືນາຍຄູເຫັນຫັ້ນແຫຼະ, ພວກເຮົາກະຫາເຊົ້າກິນຄ່ຳ, ເງິນທອງກະບໍ່ມີ, ສົ່ງເສຍໃຫ້ຮຽນກະໄດ້ແຕ່ຜູ້ດຽວ, ກະເລີຍຄິດວ່າໃຫ້ລູກຊາຍຮຽນດີກວ່າ. ແມ່ເອີຍ, ບໍ່ເປັນຫຍັງດອກ. ຖ້າພວກເຈົ້າບໍ່ມີເງິນ, ກໍສາມາດໄປກູ້ຢືມເງິນກັບກອງທຶນໝູ່ບ້ານຂອງພວກເຮົາກໍໄດ້. ເອົ້າ, ຄັນຊິເຊົາຖາງປ່າເຮັດໄຮ່ ແລ້ວໃຜຊິເຮັດຫຍັງກິນ? ນອນຢູ່ຊື່ໆ ແລ້ວເງິນຊິມາຫາເອງຫວາ? ບໍ່ແມ່ນແນວນັ້ນ. ຂ້ອຍໝາຍຄວາມວ່າໃຫ້ເຈົ້າໄປເຮັດວຽກອື່ນ, ປ່ຽນຈາກການເຮັດໄຮ່ລົງມາເຮັດນາແທນ, ແລ້ວໃຊ້ເວລາທີ່ເຫຼືອຈາກການເຮັດນາມາເຮັດເຄື່ອງຈັກສານຢູ່ຫ້ອງການບ້ານ. ດຽວນີ້ເຄື່ອງຈັກສານບ້ານເຮົາແຮ່ງເປັນສິນຄ້າໂອທອບ. ຖ້າເຈົ້າເຮັດໄດ້ຫຼາຍສ່ຳໃດ, ເຈົ້າກໍໄດ້ເງິນຫຼາຍສ່ຳນັ້ນ. ກະແມ່ນຄວາມເພິ່ນເດ້ພໍ່. ແລ້ວຖ້າຂ້ອຍໄປຢືມເງິນຢູ່ກອງທຶນໝູ່ບ້ານ ດອກເບ້ຍແພງບໍ່? ບໍ່ແພງດອກ, ເພາະວ່າກອງທຶນໝູ່ບ້ານນີ້ ເຂົາເຮັດຂຶ້ນເພື່ອໃຫ້ປະຊາຊົນມີຊີວິດການເປັນຢູ່ທີ່ດີຂຶ້ນ, ເຮັດໃຫ້ຊາວບ້ານມີວຽກເຮັດທີ່ໝັ້ນຄົງ ແລະ ມີເງິນເກັບຫຼາຍຂຶ້ນ. ກະໄດ້, ຖ້ານາຍຄູວ່າມັນດີ, ຂ້ອຍກະຊິລອງເບິ່ງ, ຊິລອງໃຫ້ຕາກົມໄດ້ຮຽນໜັງສື. ເຈົ້າເວົ້າແທ້ໆຫວາ? ເອີ ກະແທ້ລະບໍ. ຕາກົມເອີຍ ຕາກົມ ຕາກົມຢູ່ບ້ານບໍ່? ໂດຍ ຢູ່ ມີຫຍັງບໍ່? ເຈົ້າແມ່ນໃຜ? ຂ້ອຍຊື່ຖັງເງິນ, ຂ້ອຍເປັນຫົວໜ້າສະມາຄົມພໍ່ແມ່ນັກຮຽນຂອງໂຮງຮຽນ. ມາເຮືອນເຮົາມີຫຍັງບໍ່? ພວກເຮົາຮູ້ເລື່ອງຂອງຄອບຄົວຂອງເຈົ້າຈາກນາຍຄູມະໂນລົມ. ພວກເຮົາກໍເລີຍຕົກລົງກັນວ່າ ສຳລັບນັກຮຽນທີ່ຮຽນເກັ່ງແຕ່ບໍ່ມີທຶນຮອນ, ພວກເຮົາເລີຍຄິດຈະຊ່ວຍເຫຼືອໂດຍການໃຫ້ເຄື່ອງນຸ່ງຫົ່ມ ແລະ ອຸປະກອນການຮຽນໃຫ້ແກ່ນາງຕາກົມ. ໂດຍ ຂອບໃຈ. ຂອບໃຈຫຼາຍໆເດີທີ່ຊ່ວຍພວກເຮົາ. ບໍ່ເປັນຫຍັງແມ່ພອນ, ຖ້າມີຫຍັງໃຫ້ພວກເຮົາຊ່ວຍເຫຼືອກໍບອກໄດ້ເດີ. ສຳລັບນັກຮຽນທີ່ຕັ້ງໃຈຮຽນແບບນີ້ ພວກເຮົາຍິນດີຊ່ວຍ. ເຈົ້າ ຂອບໃຈ. ຂ້ອຍມາກໍມີແຕ່ເທົ່ານີ້ແຫຼະ, ຂ້ອຍກັບກ່ອນເດີ. ເຈົ້າ ຂອບໃຈ. ໂຊກດີເດີ. ພໍ່ເອີຍ ແມ່ເອີຍ! ເປັນອີ່ຫຍັງຄືຮ້ອງສຽງດັງແທ້? ເບິ່ງເຈ້ຍນີ້ແມ່ພໍ່. ເບິ່ງເຮັດຫຍັງ? ເບິ່ງໄປກູອ່ານບໍ່ອອກ. ຕາກົມ ລູກມີຫຍັງກໍເວົ້າມາໂລດລູກ. ເຮົາໄດ້ຮັບທຶນຮຽນຟຣີຕັ້ງແຕ່ ມ.1 ຫາ ມ.7 ເລີຍ. ຮະ? ຮຽນຟຣີ? ແທ້ຫວາລູກ? ໂອ້ຍ ແມ່ດີໃຈເດ້ ເກັ່ງຫຼາຍຕາກົມ. ຕາກົມ. ໂດຍ. ພໍ່ດີໃຈນຳລູກເດີ ທີ່ລູກຈະໄດ້ຮຽນຕໍ່ໃນວຽກທີ່ລູກມັກ. ພໍ່ຂໍໂທດທີ່ເຄີຍຄັດຄ້ານບໍ່ໃຫ້ລູກຮຽນ. ບໍ່ເປັນຫຍັງພໍ່, ລູກເຂົ້າໃຈ. ລູກຂອບໃຈພໍ່ເດີທີ່ໃຫ້ລູກຮຽນຕໍ່. ເມື່ອລູກໄດ້ຂຶ້ນມາຮຽນຕໍ່ແລ້ວ, ລູກຕ້ອງຕັ້ງໃຈຮຽນເດີ. ໂດຍພໍ່, ລູກຈະຕັ້ງໃຈຮຽນ. ເລື່ອງນີ້ໄດ້ສ່ອງແສງໃຫ້ເຫັນເຖິງຄວາມສຳຄັນຂອງການສຶກສາ ເພື່ອການສົ່ງເສີມການພັດທະນາຊັບພະຍາກອນມະນຸດ ເພື່ອການພັດທະນາຄົນທີ່ດີ. ພ້ອມກັນນັ້ນກໍມີການຍົກສູງຄວາມສະເໝີພາບບົດບາດຍິງຊາຍ ແລະ ສ້າງຊົນນະບົດໃຫ້ທັນສະໄໝ, ຫັນຈາກການເຮັດໄຮ່ລົງມາເຮັດນາ.